ເນາະ. ຫຼັງຈາກທີ່ເຮົາເຂົ້າມາແອັບ Data Visualizer ໂຕນີ້ເນາະ, ພວກທ່ານຈະເຫັນໜ້າຕາປະມານນີ້ເນາະ. ຈື່ເດີ ໂຕນີ້ເດີ ໂຕນີ້ເດີ. ທັງໜ້າຕາປະມານນີ້ ຢູ່ຈຸດນີ້ເຮົາສັງເກດເບິ່ງວ່າ ອັນນີ້ ໜຶ່ງ ສອງ ສາມ ມັນເປັນສີຂຽວ ສີຂຽວຢູ່ພື້ນຫຼັງນີ້ນະ. ໂຕນີ້ແມ່ນຫຍັງ? ຮະ? ບໍ່ 3W ລືມແລ້ວຫວາ? ແມ່ນຫຍັງ? ອັນນີ້ເດ້ 6 ໂມງນີ້ເດ້ ເວລາໃດ? Organization ນີ້ແມ່ນຫຍັງ? ນີ້ ເຮົາກໍຈື່ເອົາແນວນັ້ນເນາະ. ເວລາຈື່ແລ້ວ ບັດນີ້ເລື່ອງ data ເນາະ ເຮົາກໍໄດ້ມາເລືອກ data ທີ່ເຮົາຢາກໄດ້ ເຮົາຕ້ອງເອົາເປັນ data element ຈື່ເດີ. Data element ແປວ່າອົງປະກອບຂໍ້ມູນເນາະ. ຄລິກເຂົ້າຕົວນີ້ ຫຼັງຈາກນັ້ນເຮົາກໍເລືອກກຸ່ມ ກຸ່ມຂອງຕົວນີ້ ຊື່ມັນຄືກັນເນາະ. ຄລິກໃສ່ data EPI monthly ເຫັນບໍ່? ຕົວຢ່າງສັກຢາ ຫຼືແມ່ແລະເດັກ ກໍລອກເລື່ອນຊອກຫາແມ່ແລະເດັກ. ດຽວນີ້ຂ້າພະເຈົ້າຊິສົມມຸດເອົາຂໍ້ມູນກວດທ້ອງຄັ້ງທີ 1 ກັບຄັ້ງທີ 4 ຢູ່ໃນຟອມແມ່ແລະເດັກ. ນີ້ຟອມແມ່ແລະເດັກເນາະ. ຊອກຫາຄຳວ່າກວດທ້ອງນະ ຄັ້ງທີ 1 ຕົວນີ້ ເຮົາກໍດັບເບິນຄລິກໃຫ້ມັນຈະມາຢູ່ຫ້ອງນີ້ ແບບດຽວກັນກັບຕົວນັ້ນ. ຕົວທີສອງຕໍ່ມາ ເຮົາຢາກໄດ້ກວດທ້ອງຄັ້ງທີ 4 ເນາະ. ສອງຕົວນີ້ແມ່ນຕົວທີ່ເຮົາເລືອກແລ້ວ. ແລ້ວສຳລັບຄຳວ່າແມ່ນຫຍັງ? ຕໍ່ມາເນາະ ເຮົາຕ້ອງເລືອກຄຳວ່າເວລາໃດ. ໂອເຄ ແລະນີ້ເປັນເດືອນເນາະ ເປັນເດືອນນີ້ ຄຳວ່າເວລາຢູ່ນີ້ relative ໝາຍຄວາມວ່າເວລາມັນຈະເຄື່ອນທີ່ແບບຕົວເຊັກບັອກເຮົາຕິກຫັ້ນນະ. ແຕ່ວ່າແບບຟິກນີ້ ມັນຈະກຳນົດເລີຍວ່າເຈົ້າຊິເອົາເດືອນໃດ. ໂອເຄ ດຽວນີ້ຂ້າພະເຈົ້າຊິເອົາເດືອນ 9 2019 ມາຢູ່ນີ້ ເອົາຕົວນີ້ອອກເນາະ. ແລ້ວເດີ ອັນທີສາມຕ້ອງເລືອກວ່າຢູ່ໃສ. ຢູ່ໃສນີ້ໝາຍເຖິງວ່າຢູ່ສຸກສາລາໃດ ໂຮງໝໍໃດເນາະ. ເອົາຕົວຢ່າງ ເອົາຢູ່ສຸກສາລາ ຫຼືວ່າໂຮງໝໍຊຸມຊົນຜົ້ງສາລີເນາະ ເລືອກນີ້. ຖ້າຢາກເລືອກຫຼາຍອັນກໍຕິກໃສ່ຫຼາຍອັນກໍໄດ້ເນາະ. ຕົວນີ້ເລືອກບໍ່ຍາກ. ອັນນີ້ຂ້າພະເຈົ້າຊິເອົາອັນດຽວ. ຫຼັງຈາກນັ້ນຢູ່ຮູບນີ້ມັນຈະມີຄຳວ່າອັບເດດ ກົດໃສ່ມັນ. ໂອເຄ ໄດ້ມາແລ້ວບັດນີ້ເນາະ. ອັນນີ້ຈຳນວນແມ່ຍິງທີ່ມາກວດທ້ອງ. ໂອເຄ ເອົາ ສປປ ລາວ ອອກກ່ອນ ຕິກຢູ່ນີ້. ຊິເອົາແຕ່ໂຮງໝໍຊຸມຊົນເນາະ. ໂຮງໝໍຊຸມຊົນຜົ້ງສາລີ ກວດທ້ອງຄັ້ງທີ 1 ເດືອນ 9 ມີ 26 ຄົນເນາະ. ກວດທ້ອງຄັ້ງທີ 4 ມີ 15. ຖ້າຢາກໄດ້ຫຼາຍບ່ອນເນາະ ຫຼາຍສຸກສາລາກໍຕິກໃສ່ເລີຍ ກໍແມ່ນ ງາຍໃຕ້ ຍາວຟາງ ຫຼັກ 13 ຫາດສາ ລາວຟູຈ້າຍເນາະ ແລ້ວກໍກົດອັບເດດ. ເຊິ່ງອັນນີ້ເຮົາສັງເກດວ່າຊື່ມັນຢູ່ເທິງແມ່ນບໍ່? ຍັງຈື່ໄດ້ບໍ່ ແຖວກັບຖັນເນາະ? ຕ້ອງປ່ຽນແຖວກັບຖັນ ກໍຄືຢູ່ໃນນີ້ ບ່ອນ data ນີ້ ເຮົາຄລິກໃສ່ສາມເມັດນີ້ ເອົາ ບໍ່ແມ່ນ ຄລິກໃສ່ຕົວ ດຽວເດີ ເຮົາກໍຈັບຕົວນີ້ເລີຍ ໂຄງຮ່າງການຈັດຕັ້ງນີ້ ເອົາມາແທນຂໍ້ມູນເນາະ ເອົາຂໍ້ມູນມາໄວ້ຫ້ອງນີ້ ເອົາຕົວນີ້ມາໄວ້ຫ້ອງນີ້. ຕົວນີ້ເຮົາຈະບໍ່ໄດ້ກົດ ມັນບໍ່ມີບ່ອນກົດວ່າຮູບແບບຕາຕະລາງເນາະ ມີແຕ່ຍ້າຍໄປຍ້າຍມາເລີຍ ກົດອັບເດດນີ້ ເຫັນບໍ່? ມັນຈະສັງເກດເຫັນວ່າ ຕົວເລກທີ່ມີຫຼາຍກວ່າໝູ່ກໍຄືໂຮງໝໍຊຸມຊົນເນາະ. ຕໍ່ມາສຸກສາລາກໍແມ່ນນີ້ບໍ່ມີຕົວເລກເນາະ ງາຍໃຕ້ມີໜຶ່ງຄົນທີ່ກວດທ້ອງຄັ້ງທີ 1. ແຕ່ດຽວນີ້ຕົວເລກ ເຮົາຕ້ອງເອົາ data ມາໄວ້ຫ້ອງນີ້ ມັນຈຶ່ງຊິເໝາະສົມເນາະ ເອົາເວລາໄປໄວ້ນີ້ ເພາະວ່າເດືອນດຽວ ເຫັນບໍ່? ເປັນແຕ່ລະສີ ແຕ່ລະສີ. ສົມມຸດວ່າເຮົາຢາກໄດ້ ບໍ່ຢາກໄດ້ຕົວນີ້ ຢາກໄດ້ສັກຢາ ກໍປ່ຽນສັກຢາ ຫຼືຂ້າພະເຈົ້າຊິສົມທຽບເອົາຂໍ້ມູນເກີດລູກຢູ່ສະຖານທີ່ບໍລິການກັບສັກຢາ BCG ເນາະ. ດຽວນີ້ຂໍ້ມູນນີ້ເຮົາບໍ່ເອົາ ຂ້ອຍຊິປ່ຽນເອົາ ຕົວນີ້ເຮົາບໍ່ເອົາເດີ ຂ້ອຍຊິເອົາຂໍ້ມູນຂອງສັກຢາ EPI monthly ເນາະ ເອົາ BCG ແລ້ວເອົາຂໍ້ມູນຂອງແມ່ ແລະ ເດັກເນາະ ການເກີດລູກ ເກີດລູກຢູ່ສະຖານທີ່ບໍລິການເນາະ. ໃຊ່ລະ ເກີດລູກຢູ່ສະຖານທີ່ບໍລິການ. ຕົວນີ້ເນາະ ພິມຄົ້ນຫາເອົາກໍໄດ້. ເອົາສອງອັນນີ້ມາທຽບກັນ. ອັນນີ້ກົດອັບເດດ. ບັດນີ້ຂ້ອຍຊິບໍ່ເອົາຫຼາຍປານນີ້ເນາະ ຂ້ອຍຊິເອົາແຕ່ບ່ອນໃດບ່ອນໜຶ່ງເນາະ ເອົາແຕ່ໂຮງໝໍຊຸມຊົນ. ອັບເດດ. ສັງເກດວ່າເກີດ 12 ຄົນເນາະ ຢູ່ໂຮງໝໍຊຸມຊົນນີ້ນະ ແຕ່ໄດ້ຮັບ BCG ມີທັງໝົດ 10 ຄົນ. ເປັນໄປໄດ້ເນາະ ສອງຄົນອາດຊິບໍ່ໄດ້ຮັບ. ແຕ່ຖ້າຕົວເລກຕົວນີ້ມັນສູງກວ່າຈຳນວນເກີດຢູ່ໃນສະຖານທີ່ບໍລິການ ຕ້ອງໄດ້ຊອກຫາວ່າມີຄົນເອົາເດັກທີ່ເກີດຢູ່ບ້ານມາສັກບໍ່ເນາະ ໃນເດືອນນັ້ນຫັ້ນນະ ກໍຕ້ອງໄດ້ນຳໄປຫາ. ບັດນີ້ ໃນຮູບພາບນີ້ສາມາດເນາະ ໃສ່ຊື່ມັນຢູ່ນີ້ເນາະ ໂດຍທີ່ເຂົ້າໄປຫ້ອງ option ແລ້ວມັນຈະມີຄຳວ່າ ໃສ່ລະ ເບິ່ງເດີ ແປັບໜຶ່ງເນາະ ບ່ອນ style ນີ້ ແລ້ວຈຶ່ງໄປເບິ່ງວິດີໂອຄືນເດີ. ບ່ອນ style ກໍຄືສາມາດພິມຊື່ມັນໃສ່ນີ້ ຕົວຢ່າງຈຳນວນເກີດທຽບກັບ ສັກຢາກັນວັນນະໂລກເນາະ. ໂອເຄ ກົດອັບເດດ. ນີ້ ເອົາເກີດກໍພິມບໍ່ຖືກ. ໂອເຄ ອັບເດດ. ແຕ່ວ່າດຽວນີ້ມັນບອກວ່າຢູ່ນີ້ເຮົາຍັງບໍ່ໄດ້ບັນທຶກເທື່ອ ຮູບພາບຕົວນີ້. ເຮົາກໍສາມາດບັນທຶກໂດຍການກົດປຸ່ມ file save ເນາະ. ຊື່ນີ້ໃສ່ຫຍັງແດ່? ໃສ່ຫຍັງແດ່? ຈຳນວນເກີດລູກຢູ່ ທຽບກັບສັກຢາກັນວັນນະໂລກ ຢູ່ໃສ? ໂຮງໝໍຊຸມຊົນ ຜົ້ງສາລີ ເດືອນ 9 ແມ່ນບໍ່? 2019 ເນາະ. ເຮົາກໍກົດ save ຈັກໜ້ອຍຈະມີຊື່ຂຶ້ນມາຢູ່ນີ້. ໂອເຄ ບໍ່ເປັນຫຍັງເລື່ອງຊື່ ນີ້ ຊື່ມັນຂຶ້ນມາແລ້ວ. ບັດນີ້ໃນຮູບພາບຕົວນີ້ ເຮົາບໍ່ຈຳເປັນຊິກົດປຸ່ມ print screen ຫຼືວ່າແມ່ນຫຍັງຍາກ, ກົດໃສ່ download ນີ້ເລີຍເນາະ. Download ເຈົ້າຢາກໄດ້ເປັນ PDF ຫຼືເປັນຮູບພາບກໍກົດໃສ່ຕົວນີ້. ກົດໃສ່ເປັນ image. ອັນນີ້ຖືວ່າເປັນຮູບພາບແລ້ວນີ້ນະ ເນາະ, ຮູບພາບຂຶ້ນມາແລ້ວ. ດຽວນີ້ເປັນຮູບພາບຂຶ້ນມາແລ້ວ. ຄລິກຂວາ Save as Image ຊອກບ່ອນເຊບ. ບາດນີ້ເຮົາຊິເຊບໄວ້ໜ້າຈໍ ຕົວຢ່າງເດີ. ເອົາ ຍົກຕົວຢ່າງ ໃສ່ຊື່ມັນແນວນີ້ເນາະ ເຊບ. ດຽວນີ້ຮູບພາບນີ້ຢູ່ໜ້າຈໍຂ້າພະເຈົ້າ ກໍຄື ນີ້ມັນຢູ່ນີ້ເດ້ ກໍເປີດເອົາໄດ້ເລີຍ. ເອົາສົ່ງໃຫ້ທາງ WhatsApp ກໍຊິເປັນຮູບພາບເລີຍເນາະ. ອັນນີ້ບໍ່ກ່ຽວ ອັນນີ້ ໃນນີ້ເນາະ. ບາດນີ້ຢູ່ໃນນີ້ ຢູ່ບ່ອນແຈນີ້ ສັງເກດເດີ ສາມາດປ່ຽນເປັນຮູບອື່ນໆໄດ້. ເດ້ ເຫັນບໍ່? ເປັນຮູບພາຍນີ້ ກົດໃສ່ແລ້ວກົດອັບເດດເດ້ ຫຼືຊິປ່ຽນໄປເປັນຮູບຕົວນີ້ ກໍກົດອັບເດດໄດ້ເດ້ ກໍຄ້າຍໆກັນເນາະ ຕົວນີ້ເນາະ. ທາງຂວາງນີ້ກໍຊິເປັນລັກສະນະປະມານນີ້ ເນຍ ດຽວນີ້ຢາກໄດ້ເປັນຮູບນີ້ ກໍກົດແນວນີ້ ຊື່ມັນກໍມີແລ້ວເນາະ ຊື່ອັນນີ້ກໍມີ ກໍດາວໂຫຼດເອົາ ເປັນຮູບພາບເດ້ ແລ້ວກໍເຊບ add image ເຊບໄວ້ແທນຕົວຍໍນີ້ເອົາ. ໂຕນີ້ມັນກໍຊິເປັນຮູບນີ້ເລີຍ ກໍເບິ່ງງ່າຍໆເລີຍວ່າຈຳນວນເກີດລູກຫຼາຍກວ່າຈຳນວນສັກຢາ ກໍມີຄວາມເປັນໄປໄດ້ເນາະ ເພາະວ່າບາງເທື່ອເດັກນ້ອຍບາງຄົນກໍບໍ່ໄດ້ຮັບກໍມີ ແມ່ນບໍ່? ແຕ່ວ່າສຸຂະພາບບໍ່ແຂງແຮງ ເຮົາກໍບໍ່ໄດ້ສັກເດ້ ເວລາເກີດມາເນາະ. ອັນນີ້ຖືວ່າເປັນການດຶງເອົາຂໍ້ມູນແບບເປັນຮູບພາບໂດຍສະເພາະເນາະ ສຳລັບໂຕນີ້ເນາະ ສຳລັບໂຕນີ້ແມ່ນການດຶງເອົາຂໍ້ມູນເປັນຮູບພາບໂດຍສະເພາະ ສາມາດເອົາໄປໃຊ້ພິມອອກມາຕິດໃສ່ກະດານຢູ່ສຸກສາລາກໍໄດ້ ເຊິ່ງເຮົາກໍຕ້ອງວ່າ ໂອ້ ເຮົາຢາກໄດ້ຂໍ້ມູນຫຍັງສາກ່ອນ ເກີດລູກບໍ່ ກວດທ້ອງບໍ່ ຫຼືວ່າວາງແຜນຄອບຄົວບໍ່ເນາະ ແລ້ວເຮົາຈຶ່ງເອົາມາຕິດໃສ່ຢູ່ກະດານຂາວຢູ່ສຸກສາລາເນາະ. ຖືວ່າສ່ຳນີ້ ອັນນີ້ເຊບມັນຢູ່ນີ້ເນາະ ບັນທຶກເນາະ ກໍຊິພະຍາຍາມໃຫ້ເຂົາເຈົ້າແປເປັນພາສາລາວ. ອອບຊັນນີ້ແມ່ນບ່ອນໃສ່ຫົວຂໍ້ຫຍັງຕ່າງໆເນາະ ຫົວຂໍ້ມັນຢູ່ນີ້. ດາວໂຫຼດກໍແມ່ນປຸ່ມດາວໂຫຼດເອົາ ລອງເປັນ PDF ມັນກໍຊິອອກມາເປັນ PDF ເນາະ ນີ້ປຸ່ມດາວໂຫຼດເນາະ ຕົວນີ້ເປັນ PDF ແລ້ວນີ້ນະ. ຂ້າພະເຈົ້າຄລິກດາວໂຫຼດ ມັນຈະໃຫ້ເລືອກບ່ອນເຊບຄືເກົ່າ ເອົາໄວ້ໜ້າຈໍເນາະ ບັນທຶກ ມັນກໍຊິມາຢູ່ໜ້າຈໍນີ້ ນີ້ ເປັນ PDF ບາດນີ້ເດ້ ບໍ່ໄດ້ເປັນຮູບພາບ ເປັນ PDF. ໂອເຄ ອັນນີ້ຖືວ່າໝົດສ່ຳນີ້ເນາະ ສຳລັບຂໍ້ແນະນຳການສ້າງຮູບພາບ. ຕົວອື່ນໆຢູ່ລຸ່ມນີ້ ຖ້າບໍ່ກ່ຽວຂ້ອງກັບເຮົາ ແລ້ວເຮົາກໍບໍ່ສົນເນາະ. ແລ້ວນີ້ຊິໂຈະໄວ້ສ່ຳນີ້ ແລ້ວຈຶ່ງຊິແນະນຳຕໍ່ອີກໜ້ອຍໜຶ່ງ.